ໂຕນີ້ເຮົາຍິງມື້ວານນີ້ທຸກຄົນ ແຕ່ວ່າໂຕນີ້ຫັ້ນເຮົາຍິງຕອນເຮົາມາເອົາຢາ. ປາກະປືນເລີຍ. ເອົາ ສະບາຍດີພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນ. ຕອນນີ້ບ່າວເຕີມຢູ່ທີ່ປ່າທຸກຄົນ ຢູ່ກັບທີມງານນະ ມາດ້ວຍກັນສາມຄົນນະທຸກຄົນ. ທີມງານຂອງບ່າວເຕີມກະສອງຄົນ ສາມກັບບ່າວເຕີມນີ້ແຫຼະ. ເດີນທາງໄລຍະທາງໄກທຸກຄົນ ເອົາໄປໜຶ່ງໂປລນັ້ນຄືກອບກັນນະ ແຕ່ໄລຍະທາງໄກ ແຕ່ບ້ານຮອດນີ້ກະ ຖ້າວ່າລວມທັງໝົດກະໜ້າຈະປະມານນະ 5 ກິໂລເດ້ທຸກຄົນ ຄວາມໄລຍະໄກນະ. ມັນໄກໂພດ ແຕ່ວ່າເຂົາເຈົ້າກະກິນເຂົ້າເປັນທີ່ລຽບຮ້ອຍຢູ່ທີ່ເຮືອນນະທຸກຄົນ ແຕ່ວ່າເຮົາກະຍັງບໍ່ທັນກິນເຂົ້າເດ້. ກໍເລີຍດຽວນີ້ເຮົາຮູ້ສຶກຢາກເຂົ້າ ກະພາກັນດັງຟືນດັງໄຟນະ. ຈະດັງຟືນ ປີ້ງອັນນີ້ນະທຸກຄົນ ປີ້ງ ນີ້ນົກເປົ້ານີ້ແຫຼະທຸກຄົນ ກັບເຮົາຈະມີກະແລັນສອງໂຕທຸກຄົນ. ນີ້ນົກເປົ້ານີ້ກະໜ້ານ້ອງເຂີຍນີ້ແຫຼະທຸກຄົນນີ້. ໂອເຄ ເປັນອະໄລ? ອີມາ ດຽວລິເຈນະ ອານານະ ຊຸດອັນມາອາເຊບ ໃສ່ກັນຫາກໍຄືຕາກະແກັດ ເພາະວ່າເຮົາກໍບໍ່ເຄີຍມາ ບໍ່ເຄີຍເຂົ້າປ່າ ຖ້າບໍ່ມີທີມງານນະທຸກຄົນ. ເພາະວ່າຢູ່ຂອບເຂດຂອງເຂົາເຈົ້າກໍຕ້ອງໄປກັບເຂົາເຈົ້າໄດ້ ເຮົາບໍ່ເຄີຍນະ. ເປົ້າໝາຍ ແລະ ຈຸດປະສົງທີ່ເຮົາມາໃນມື້ນີ້ກໍຄື ນີ້ ເປົ້າໝາຍຂອງພວກເຮົາທຸກຄົນ ກໍຄືໝາກມີນີ້ແຫຼະ. ມີບໍ່ໂຕສຸກຫັ້ນນະ? ໂອ້ ໝາກມີຢູ່ກາງປ່ານີ້ແຫຼະ. ນີ້ ເພາະວ່າໜ້າຈະມີ ເຮົາໄປຊອກຫາ ຢ້ານວ່າມີກະຮອກ ແລະ ໂຕເງິນໄປກິນເວລາກາງຄືນທຸກຄົນ. ເຮົາຢາກຈະໃຊ້ເວລາຈະປະມານຮອດ 12 ໂມງພຸ້ນແຫຼະ ເຮົາຕ້ອງກັບແຕ່ນີ້ໄດ໋. ໂອເຄທຸກຄົນ ເຮົາກຽມດັງຟືນດັງໄຟກ່ອນ. ປົກກະຕິອັນນີ້ຕ້ອງເອົາຟືນໂຕຍັງບໍ່ທັນລົ້ມເດ້ ແຕ່ວ່າຟືນແບບນີ້ຫັ້ນ ຝົນຕົກແດ່ມື້ວານນີ້ກະມັນບໍ່ຕິດ ມັນວ່າ. ເຫັນມານີ້ກະໄດ້ຕິດນະ ມັນປະແຕນະນະ. ໂອ້ຍ ມອງມັນປະແຕນະນະ ຫົວໜ້າ. ອາຊີບ ອາຊີບ. ບໍ່ທຳມະດາເດ້ທຸກຄົນ ສອງຄົນນີ້ຈະເປັນນາຍພານເກົ່າ ນາຍພານນະ ຖ້າຈັດອັນດັບກະຕິດອັນດັບຄືກັນຢູ່ໃນໝູ່ບ້ານຂອງເຂົາເຈົ້າໄດ໋. ບາງທີອາດຈະລະຫວ່າງອັນດັບ 3 ຮອດອັນດັບ 1 ແຫຼະ ລະຫວ່າງນັ້ນນະ ບໍ່ຮູ້ວ່າຈັກຜູ້ໃດເປັນອັນດັບ 1 ແຕ່ເຂົາເຈົ້າສອງຄົນນີ້ໃນລະຫວ່າງນັ້ນ ເຫັນບໍ່? ດັງຟືນດັງໄຟກັບແບບສີມືເປັນອາຊີບເລີຍ. FC ເຈົ້າມາ FC. ຖ້າຄົນທີ່ບໍ່ມີສີມືໃນການດັງໄຟນີ້ ຟືນແບບນີ້ມັນບໍ່ຕິດງ່າຍໆໄດ໋ນີ້. ນີ້ຍັງແຫ້ງ ບໍ່ແມ່ນ ຍັງດິບຢູ່ທຸກຄົນ ດິບຍັງປຽກຢູ່ນະ ບໍ່ແມ່ນຟືນແຫ້ງເລີຍນີ້. ແຕ່ວ່າເຂົາເຈົ້າກໍສີມືດີ ສີມືດີ ເຂົາເຈົ້າຮູ້ຈັກໃນການດັງຟືນດັງໄຟນີ້ ກະເຮົາກະລຽນແບບນຳພວກເພິ່ນນີ້ແຫຼະ. ນີ້ເດ້ນາຍພານ ເຮົາຍັງບໍ່ທັນໄດ້ກິນເຂົ້າເຊົ້າເລີຍນະ ວັນນີ້ ຈັ່ງໜ້ອຍຕັ້ງແນວໃດ ຈັ່ງໜ້ອຍກະຄ່າໄຟກະຈົນນັ້ນເພໝົດ ຈັ່ງໜ້ອຍກະບໍ່ໄດ້ກິນເຂົ້າເດ້ນາຍພານເອີຍ. ໝູ່ນັກເຂົ້າປ່ານີ້ ຖົມມາເຕະເຕະປານນັ້ນເນາະ. ນີ້ເຫັນບໍ່? ທຳມະດາ ເຂົາວ່າສີມືນາຍພານນີ້ບໍ່ທຳມະດາເດ້ທຸກຄົນ. ດຸດ້ວຍ ທຸກຮູບແບບແຫຼະ. ໃຊ້ຈັກປະເພດນີ້? ແຕ່ລະວິດ ມີດ ມີເບິດບໍ່? ມີເບິດ. ນີ້ ນີ້ ຊື້ເທົ່າໃດນີ້? ເທົ່າໃດຈຳນາຍເອີຍ ແຈະ ນາຍ ມື້ນີ້ອັນທີມງານໄງ ປະມານ ດ້ວຍ. ນີ້ນະ ເກາະເບຍ ມີດຕະລະບິດ ຈິວ ອັນນີ້ມີດ ນີ້ ນີ້ ໂອ້ ລະວັງບາດມືນະ. ນີ້ຈັກຊະນິດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຊະນິດ. ໂດຍ ກະແທກແລ້ວດຸ. ໂອ້ໂຫ ເອົາ ເອົານີ້ ເອີ ໜົດແດກ. ມັນຕາ ຈຳບັກກະໄຊເລີຍ. ຕັ້ງເຕະກະຮາຍຫັ້ນເນາະ. ໂອເຄ ຕອນນີ້ໄຟເລີ່ມລຸກທຸກຄົນ. ໄຟເລີ່ມລຸກແລ້ວ ເຮັດອາຫານການກິນ ເພາະວ່າເຂົ້າແມ່ນເຮົາເອົາມາເນາະ. ເຂົ້າເຮົາເອົາມາ. ຢູ່ນີ້ບໍ່ມີຫ້ວຍເນາະ ຫ້ວຍກິນນ້ຳບໍ່ມີ. ບໍ່ມີ. ມີບໍ່ ນ້ຳແຕ່ລະຄົນມີບໍ່ ຖືມາ? ມີແຫຼະ ມີ ເອີ ໃສ່ ກວດເບິ່ງກ່ອນ ບໍ່ວ່າທີ່ນາຍພານລືມ. ໂອ້ ໄດ້ນ້ຳເກັບ ນ້ຳຫ້ວຍບໍ່ ຫຼືວ່ານ້ຳສະອາດ? ນ້ຳສະອາດ. ໂອ້ໂຫ ຫຍັງນີ້? ໂອ້ ທຸກຄົນ ນີ້ຈະເປັນການຈັດຕຽມໄດ໋. ເພາະວ່າອາຫານແຕ່ເຮືອນມີແຕ່ແຈ່ວນີ້ເນາະ ໝາກພິກນີ້ ເຂົ້າ ນີ້ເຂົ້າ ຊີ້ນມັນເກັບຕາມທາງເລີຍ. ແລ້ວໄດ້ນາຍພານ ນາຍພານຜູ້ທີໜຶ່ງ ມີນ້ຳກິນນ້ຳກອກບໍ່? ມີບໍ່ກຽມ? ໂອ້ ໃສ່ ນີ້ບໍ່? ຂອງນາຍພານຜູ້ນີ້ ໝົດມື້ເລີຍ. ແມ່ນ. ກິນນ້ຳຕົກອັນນີ້ ໂອ້ໂຫ ຄືວ່າອົດໄດ້ແທ້ວະ. ຕອນນີ້ເວລາກະ 11 ໂມງ ພໍດີ 12 ໂມງ 12 ໂມງຍັງທຸກຄົນ. ນີ້ອາຫານ. ໃຊ່ນີ້ ຈະຮອດບໍ່? ນີ້ບໍ່? ນີ້ອີກຕົວໜຶ່ງ ເລີຍບໍ່? ຮອດ. ອໍ ມາດອກເກ ນີ້ ດອກຫີນໍນະ ປັນ ມາແລ້ວຊື່ໝູ່. ຕົວນີ້ເຮົາຍິງມື້ວານນີ້ທຸກຄົນ ແຕ່ວ່າຕົວນີ້ເຮົາຍິງຕອນເຮົາມາບາງຢ່າງນະ. ກະຫຼຽວກັບກະແລ່ນນີ້ຫັ້ນ ລາຄາເຂົາຊື້ຫັ້ນ ກະແລ່ນນີ້ຖືກ ແພງກວ່າເດ້ທຸກຄົນ. ຢູ່ເມືອງສະໝຸຍນີ້ 15,000 ເຂົາເຈົ້າຊື້ຫັ້ນນະ. ແຕ່ວ່າຂຽດອັນນີ້ ຂຽດອີ່ຫຍັງເຂົາເອີ້ນນີ້ປະ? ຂຽດອັນນີ້ຢູ່ເມືອງສະໝຸຍ 2,000 ເດ້ໂຕໜຶ່ງ. ຂຽດຣອດ ຄືຂຽດຣອດເຕີ. ຈີ່ແບບນີ້ເລີຍເນາະ. ນົກຂົນນະວາຍ. ລໍຖ້າເຂົາເຈົ້າສອງຄົນເຮັດອາຫານກ່ອນທຸກຄົນ. ຈະຮອດຈະໝົດ. ແນວໃດກໍໄດ້ ຖ້າຮອດກໍຮອດເອົາ. ຮອດ. ມີກະບັງອັນນັ້ນ ກະບັງໄມ້ໄຜ່ຫັ້ນນະ. ກະບັງໄມ້ສອຍ. ໂອ້ ບໍ່ມີບ່ວງເດ້. ດຽວນີ້ 12 ໂມງແລ້ວ ຍັງອີກ 2-3 ຊົ່ວໂມງນະ. ຫອຍເກມຈຳບໍ່ໄດ້ແລ້ວ ມາຫຼາຍ ໜັງຢາຫຼາຍຈັດ. ເຮີ ເຮີ ຢາມາອັນດັບມັນນະ. ໄມ້ອີຈານະ. ເອົາທຸກຄົນ ຕອນນີ້ເຮົາປີ້ງນົກ ປີ້ງກະແລ່ນກໍສຸກເປັນທີ່ຮຽບຮ້ອຍທຸກຄົນ. ເຮົາກໍເລີ່ມຮັບປະທານອາຫານນະ ແລ້ວເຮົາຮັບປະທານອາຫານ ເຮົາກໍຈະລໍຖ້າໃຫ້ມັນຮອດຊົ່ວໂມງ ຮອດເວລາ ເຮົາກະເຝົ້າເບິ່ງໝາກໝີ່ນີ້ນະ ຢ້ານວ່າມີໂຕເງນບໍ່ ຫຼືວ່າກະຮອກມາກິນນະທຸກຄົນນະ. ນີ້ ໂອ້ໂຫ ເຫຼືອງຄັກຂະໜາດນີ້. ອັນນີ້ສອງໂຕ. ບາງຢ່າງເຮົາຄິດວ່າເຮົາລຳໃສ່ກະບັງທຸກຄົນ ແຕ່ເນື່ອງຈາກວ່ານ້ຳບໍ່ພໍ ກໍເລີຍເຮົາກະປີ້ງເອົານະ. ກິນເຂົ້າກັນຢູ່ນີ້ແຫຼະ. ນີ້ມັນຈຸດເຮົາກິນເຂົ້າ. ເອົາ ເລີ່ມຮັບປະທານອາຫານທຸກຄົນ. ເບິ່ງຣີວິວອາຫານກ່ອນ. ນີ້ຈະເປັນເຂົ້າເຈົ້າ ອັນນີ້ເຂົ້າໜຽວ. ອາຫານກໍສາມໄມ້. ໂອ້ໂຫ ຮ້ອນມາກ. ນີ້ຕຸກນ້ຳ. ເປີດໃຫ້ນະ ແກະອອກ ແກະອອກແລ້ວເຮົາຈະອັບເດດໃຫ້ເຂົາເຈົ້າເບິ່ງນີ້ນະ ອາຫານຂອງແທ້ນີ້. ນີ້ ໂອ້ໂຫ ມາດູ ມາດູ ນີ້ ມາດູນຳກັນ. ເປັນທຳມະຊາດທັງນັ້ນເລີຍ. ນີ້ ນີ້ທຸກຄົນ ທຳມະຊາດທັງນັ້ນເລີຍ. ຕົວນີ້ແຈ່ວ. ເອົາ ອະໄລວະ? ໂຕກະແລ່ນນີ້ໄດ໋. ສຳພໍກະແລ່ນກັບກະຫຼຽວຫັ້ນ ກະແລ່ນລາຄາສູງກວ່າ. ກິນເດີ ກິນເດີ. ຢ່າລືມ ບໍ່ປະກະແລ່ນເດີທຸກຄົນ. ກະແລ່ນນີ້ແຊບກວ່າກະຮອກເດ້. ດຽວນີ້ກໍກິນເຂົ້າກິນນ້ຳກໍສຳເລັດເປັນທີ່ຮຽບຮ້ອຍທຸກຄົນ. ອາຫານກໍເປັນອາຫານທຳມະຊາດນະ. ຖ້າເຮົາຢູ່ເຮືອນນີ້ຍາກໄດ້ກິນທຸກຄົນ ເພາະວ່າເວລາເຮົາໄດ້ມາກະມີໃຈຫຼາຍໃຈ ເຮົາກໍຢາກຂາຍແດ່ ຫຼືວ່າປະມານນະວ່າ ກະເຮັດແບບວ່າມີຫຼາຍຄົນກິນນະ ກໍເລີຍບໍ່ໄດ້ກິນແບບນີ້ນະ. ກະເວລາເຮົາເຂົ້າປ່າເຂົ້າດົງນີ້ ເຮົາກໍຈະໄດ້ກິນແບບນີ້ໄດ້. ຕອນນີ້ແມ່ນໂຊກບໍ່ໝານທຸກຄົນ ເຮົາເຝົ້າເບິ່ງອັນກະຮອກໄປກິນໝາກໝີ່ນະ ແຕ່ວ່າບໍ່ເຫັນມັນມາທຸກຄົນ. ແຕ່ວ່າດຽວນີ້ກະເຮົາໄດ້ໝາກໝີ່ສຸກນະ ກິນນຳກັນທຸກຄົນ. ກິນແລ້ວກະຈັກຊິນອນຫຼືວ່າກັບ ຍັງບໍ່ຮູ້ໄດ໋. ໄປມາຈອກເບະ ເບະເລີຍ ເບະໄມ້ດອກລະເບະແກ. ອັນດອຍໂຈເລີອັນນະ. ແມ່ ຕຸເລຍຕຸເປຍບໍ່ຈາ ມາຈໍລະ ມາເບະກັນ ໄດ້ຕໍ່ມຸຍເລີຍ ແນວເລີຍ ປານໃດເຈົ້າໄດ້ເບະກັນຕໍ່ລຽກກະລຸນ. ໂອ້ ອາຫານຕອນກາງຄ່ຳກາງຄືນ ນີ້ ໄດ້ອີກໂຕໜຶ່ງ. ປີ້ງຈີ່ ປະທານຫົວໜ້າ. ຕະໜ້ອຍ ກຸນອັດເປັນຄືເດີ. ກິນແມງອັນນີ້ກ່ອນ ຈັກແມງອີ່ຫຍັງນີ້ ແມງເງິນງວນ. ຈັກໂຕ ຈັກໂຕ ເອີຍ ປ້າ ໂອ້ໂຫ ທຸກຄົນ ນີ້ ອາຫານຂອງໂປດເດ້ນີ້. ແລ້ວບໍ່ ສັ່ງ ແມງອີ່ຫຍັງນີ້ FC ເຮົາບໍ່ເຂົ້າໃຈວ່າແມງອີ່ຫຍັງນີ້ ຖ້າພາສາຂອງເຮົາເອີ້ນ ງິນງວນ ມັກຈະຢູ່ໃນອັນນັ້ນ ປ່ອງໄມ້ໄຜ່ປະມານນີ້ ຫຼືວ່າປ່ອງໄມ້ສອດ ໄມ້ພຸງ. ລົດຊາດມັນຫວານໆ. ເອົາ ທຸກຄົນ ກະສຳລັບ EP ນີ້ ກະປະມານນີ້ແຫຼະທຸກຄົນນະ. ກະທີມງານຂອງເຮົາສາມຄົນພາກັນຂຶ້ນພູ ເຂົ້າປ່າເຂົ້າດົງ ຫາອາຫານການກິນ ແຕ່ວ່າສຳລັບມື້ນີ້ກະໂຊກບໍ່ຄ່ອຍໝານປານໃດທຸກຄົນນະ. ກະໄດ້ຢູ່ກະປະມານສອງໂຕສາມໂຕນົກຫັ້ນນະ ແຕ່ວ່າມັນເປັນອາຫານຄາບແລງເລີຍ ເພາະວ່າເຮົາກະບໍ່ໄດ້ກິນເຂົ້ານະ. ແຕ່ວ່າດຽວນີ້ເຮົາກະຍັງມີອີກໂຕໜຶ່ງ ແລ້ວເຮົາກະພາກັນປີ້ງຄືເກົ່າທຸກຄົນນະ. ແລ້ວກິນເຂົ້າເຮົາກະຢາກຈະກັບເຍືອງການຕາມທາງເລີຍນະ ຈັກໄດ້ຈັກບໍ່ກະຍັງບໍ່ຮູ້ນະ. ແຕ່ວ່າຖ້າເຮົາອັບເດດຄລິບຕໍ່ໄປ ກະອາດຈະລຳບາກແດ່ຈັກໜ່ອຍ ກໍເລີຍເຮົາກະຢາກປິດຄລິບແຫຼະທຸກຄົນ. ມີແຕ່ວ່າເຮົາກໍຂໍຂອບອົກຂອບໃຈທີ່ FC ທຸກຄົນທີ່ເປັນກຳລັງໃຈແກ່ບ່າວເຕີມມາໂດຍຕະຫຼອດນະ ບໍ່ວ່າຈະເປັນຊົນນະບົດ ຫຼືວ່າເຂົ້າປ່າທຸກຄົນນະ. ໂອເຄທຸກຄົນ ຫວັງວ່າເຮົາກະໄດ້ພາກໄດ້ຕ້ອນບັນຍາກາດ ແລະ ຄວາມສຸກໃຫ້ແກ່ພໍ່ແມ່ພີ່ນ້ອງທີ່ກຳລັງຕິດຕາມ ແລະ ຮັບຊົມບ່າວເຕີມຢູ່. ລາກ່ອນທຸກຄົນ ໄວ້ເຈີ EP ຕໍ່ໄປນະ. ບາຍບາຍທຸກຄົນ.